ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 24 ພະຈິກ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ປິດລົງຢ່າງຈົບງາມ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 21 ພະຈິກນີ້ ທີ່ຫໍສະພາແຫ່ງຊາດ ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ໃຫ້ກຽດເຂົ້າຮ່ວມພິທີປິດ ມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ພ້ອມດ້ວຍບັນດາການນຳ, ອະດີດການນຳພັກລັດ, ຄະນະລັດຖະບານ ແລະ ສະມາຊິກສະພາແຫ່ງຊາດເຂົ້າຮ່ວມ. ໃນພິທີ ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດປິດກອງປະຊຸມວ່າ, ກອງປະຊຸມໄດ້ດຳເນີນມາແຕ່ວັນທີ 10 ຫາວັນທີ 21 ພະຈິກ 2025 ມາຮອດມື້ນີ້ໄດ້ບັນລຸຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ກອງປະຊຸມຕີລາຄາສູງທີ່ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຜູ້ແທນກອງປະຊຸມຈາກພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ ແລະ ເສີມຂະຫຍາຍສິດປະຊາທິປະໄຕເຂົ້າໃສ່ການພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ ຕາມພາລະບົດບາດຂອງສະພາແຫ່ງຊາດທີ່ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ເຊິ່ງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກເຂົ້າສູ່ວຽກງານຕົວຈິງຂອງອົງການຈັດຕັ້ງລັດ ໂດຍການອອກເປັນມະຕິກອງປະຊຸມສະພາແຫ່ງຊາດຈຳນວນແປດສະບັບ ເພື່ອເປັນບ່ອນອີງໃຫ້ລັດຖະບານ, ອົງການຈັດຕັ້ງທີ່ກ່ຽວຂ້ອງນຳໄປຈັດຕັ້ງປະຕິບັດ ແນໃສ່ເຮັດໃຫ້ປະເທດຊາດມີການພັດທະນາຢ່າງຕໍ່ເນື່ອງ, ສືບຕໍ່ມີສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງໃຫ້ດີຂຶ້ນເທື່ອລະກ້າວ. ກອງປະຊຸມໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງດັ່ງນີ້. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນເງິນຕາປະຈຳປີ 2025, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026. ການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ປີ 2025 ແລະ ເງິນເກີນແຜນປີ 2024, ພິຈາລະນາຮ່າງທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ກອງປະຊຸມຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານໃນການນຳພາຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດໃນໄລຍະ 2021 ຫາ 2025, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 2021 ຫາ 2025 ເຊິ່ງໄດ້ຮັບຜົນສຳເລັດຫຼາຍດ້ານ. ເຮັດໃຫ້ທົ່ວປະເທດສືບຕໍ່ມີສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດຂະຫຍາຍຕົວສະເລ່ຍ 5 ປີໃນລະດັບ 4.24 ສ່ວນຮ້ອຍ, ແຜນການ 5 ປີສະເລ່ຍໃນລະດັບ 4 ສ່ວນຮ້ອຍຂຶ້ນໄປ. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ບົດບາດອິດທິພົນຂອງປະເທດເຮົາໃນພາກພື້ນ ແລະ ສາກົນໄດ້ຮັບການຍົກສູງຂຶ້ນ. ໃນກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດ ການເງິນ ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານ ແລະ ທຸກພາກສ່ວນ ມີຄວາມພະຍາຍາມນຳພາຢ່າງຈິງຈັງ, ເຮັດໃຫ້ການຜະລິດເປັນສິນຄ້າ ເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ໄດ້ມີບາດກ້າວຂະຫຍາຍຕົວ, ການປຸງແຕ່ງຜະລິດຕະພັນກະສິກຳມີຈຳນວນເພີ່ມຂຶ້ນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ 2021-2025 ແລະ ທິດທາງຕໍ່ໜ້າ, ເຊິ່ງໃນໄລຍະຜ່ານມາລັດຖະບານໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດເຂົ້າໃນວຽກງານຕົວຈິງ ແລະ ມີຜົນສຳເລັດໃນຫຼາຍດ້ານ. ກຳລັງປ້ອງກັນຄວາມສະຫງົບໄດ້ດຳເນີນການປາບປາມຂະບວນການຄ້າຂາຍຢາເສບຕິດປະເພດຕ່າງໆ ໄດ້ຢ່າງຫຼວງຫຼາຍ ແລະ ມີມາດຕະການແກ້ໄຂຢ່າງເດັດດ່ຽວ, ສາມາດປົກປ້ອງສັງຄົມຈາກໄພຂອງຢາເສບຕິດໄດ້ໃນລະດັບທີ່ແນ່ນອນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ. ກອງປະຊຸມສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ບົດລາຍງານການແກ້ໄຂຜົນການກວດກາ, ກວດສອບໃນໄລຍະ 5 ປີ, ເຊິ່ງທັງສອງອົງການໄດ້ພະຍາຍາມຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຕາມກົດໝາຍ ແລະ ມະຕິສະພາແຫ່ງຊາດ ມີຜົນສຳເລັດໂດຍພື້ນຖານ. ມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານໃນການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຂົງເຂດການເງິນ, ງົບປະມານ, ເກັບກູ້ຊັບສິນຄືນເຂົ້າງົບປະມານແຫ່ງລັດໄດ້ຈຳນວນບໍ່ໜ້ອຍ ແລະ ໄດ້ນຳຜູ້ກະທຳຜິດເຂົ້າສູ່ຂະບວນການຍຸຕິທຳຫຼາຍຂຶ້ນ, ເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນຕໍ່ການຄຸ້ມຄອງຂອງລັດດ້ວຍກົດໝາຍ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ຮ່າງແຜນການເຄື່ອນໄຫວວຽກງານປະຈຳປີ 2026 ເຊິ່ງກອງປະຊຸມຕີລາຄາສູງຕໍ່ສອງອົງການທີ່ໄດ້ມີຄວາມພະຍາຍາມປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໃນການຍົກສູງຄຸນນະພາບການດຳເນີນຄະດີຕາມຂະບວນຍຸຕິທຳ ແລະ ມີຄວາມຖືກຕ້ອງຕາມກົດໝາຍ, ສອດຄ່ອງກັບຕົວຈິງ, ໄດ້ເອົາໃຈໃສ່ຜັນຂະຫຍາຍມະຕິຄຳສັ່ງຂອງສູນກາງພັກ ແລະ ມະຕິສະພາແຫ່ງຊາດ ເຂົ້າໃນການປັບປຸງຂະບວນການຍຸຕິທຳໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮັບປະກັນຄວາມຍຸຕິທຳ, ຖືກຕ້ອງຕາມກົດໝາຍ ແລະ ສອດຄ່ອງຕາມຄວາມຈິງ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການເຄື່ອນໄຫວຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ໃນຕະຫຼອດໄລຍະ 5 ປີຜ່ານມາ, ໂດຍສະເພາະໃນການປະຕິບັດສາມພາລະບົດບາດຂອງຕົນ ໄດ້ມີຄວາມສຳເລັດຫຼາຍດ້ານ, ສະແດງເຖິງຄຸນນະພາບໃນການເຄື່ອນໄຫວຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ໄດ້ຮັບການຍົກສູງຂຶ້ນ, ປະຊາຊົນມີຄວາມສົນໃຈ ແລະ ຕາມການເຄື່ອນໄຫວຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຫຼາຍຂຶ້ນ. ກອງປະຊຸມໄດ້ຮັບຟັງທ່ານຮອງປະທານສະພາແຫ່ງຊາດເຜີຍແຜ່ມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ສະເໜີຜົນງານການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດ 50 ປີ ແລະ 5 ປີຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງ. ຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ ລາຍງານເບື້ອງຕົ້ນກ່ຽວກັບການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ສະເໜີໃຫ້ສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ເປັນເຈົ້າການໃນການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ກ້າວໄປເຖິງການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນຕົ້ນປີ 2026 ນີ້. ເນື່ອງໃນໂອກາດກຽມສະເຫຼີມສະຫຼອງວັນຄົບຮອບ 50 ປີຂອງສະພາແຫ່ງຊາດ, ສະພາແຫ່ງຊາດໄດ້ຈັດພິທີປະດັບຫຼຽນໄຊແຮງງານປະເພດຕ່າງໆ ໃຫ້ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາແຫ່ງຊາດຊຸດທີ 9, ມອບຫຼຽນກາລະນຶກ 50 ປີ ວັນສ້າງຕັ້ງສະພາແຫ່ງຊາດ ແລະ ຫຼຽນກາລະນຶກ 5 ປີຂອງສະພາແຫ່ງຊາດ ເພື່ອຢັ້ງຢືນການສຳເລັດໜ້າທີ່ການເປັນສະມາຊິກສະພາແຫ່ງຊາດຊຸດທີ 9. ກອງປະຊຸມໄດ້ຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງທ່ານນາຍົກລັດຖະມົນຕີ, ບັນດາທ່ານໃນຄະນະລັດຖະບານທັງໝົດຫົກທ່ານ, ເຊິ່ງກອງປະຊຸມສະພາແຫ່ງຊາດໄດ້ເກັບກຳສັງລວມເອົາບັນຫາເຄັ່ງຮ້ອນຂອງສັງຄົມ, ຄວາມຄິດຄວາມເຫັນຂອງປະຊາຊົນລາວບັນດາເຜົ່າ ແລະ ບັນດາການນຳຂອງບັນດາກະຊວງ, ອົງການທີ່ກ່ຽວຂ້ອງ ໄດ້ຊີ້ແຈງອະທິບາຍຢ່າງຈະແຈ້ງຄົບຖ້ວນ ເພື່ອສ້າງຄວາມເຂົ້າໃຈ, ຄວາມຮັບຮູ້ເຖິງສະພາບຕົວຈິງ, ບັນດາວຽກທີ່ລັດຖະບານພວມສຸມໃສ່ແກ້ໄຂໃນປັດຈຸບັນ. ນອກນັ້ນ, ກອງປະຊຸມໄດ້ຮັບຟັງການລາຍງານຂອງຫົວໜ້າກອງເລຂານຸການກອງປະຊຸມສະພາແຫ່ງຊາດ ກ່ຽວກັບຜົນການຕົກລົງຂອງກອງປະຊຸມຄະນະປະຈຳສະພາແຫ່ງຊາດ ໃນການພິຈາລະນາການສະເໜີນະໂຍບາຍພັກການຮັບອຸດໜູນບຳນານຂອງສະມາຊິກລັດຖະບານຈຳນວນໜຶ່ງທ່ານ ຕາມການສະເໜີຂອງທ່ານນາຍົກລັດຖະມົນຕີ. ສະຫຼອງ 70 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ. ໃນວັນທີ 20 ພະຈິກຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດເປັນແຂກກິດຕິມະສັກເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 70 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ ທີ່ຫ້ອງການອົງການສະຫະປະຊາຊາດປະຈຳລາວ ຢູ່ນະຄອນຫຼວງວຽງຈັນ, ເຊິ່ງຈັດຂຶ້ນໂດຍກະຊວງການຕ່າງປະເທດ ຮ່ວມກັບອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຄຳຂວັນ ການມີສ່ວນຮ່ວມຂອງໄວໜຸ່ມໃນການເລັ່ງບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ຂໍ້ຕົກລົງສາກົນວ່າດ້ວຍອະນາຄົດ, ໂດຍມີບັນດາຂະແໜງການພາກລັດ, ທ່ານທູດ, ທູດຕານຸທູດ, ຜູ້ຕາງໜ້າອົງການເຄືອຂ່າຍສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນພິທີດັ່ງກ່າວ, ກະຊວງການຕ່າງປະເທດຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດ ໄດ້ນຳສະເໜີປຶ້ມຄູ່ມືຄຳແນະນຳກ່ຽວກັບລະບົບການດຳເນີນງານຂອງອົງການສະຫະປະຊາຊາດໃນລະດັບປະເທດ, ໂດຍການສະໜັບສະໜູນຈາກລັດຖະບານສະວິດ. ປຶ້ມຄູ່ມືດັ່ງກ່າວ ເປັນເອກະສານບ່ອນອີງທີ່ທັນກັບສະພາບການ ແລະ ມີປະໂຫຍດສຳລັບທຸກປະເທດສະມາຊິກອົງການສະຫະປະຊາຊາດ, ໂດຍສະເພາະສຳລັບບັນດາປະເທດກຳລັງພັດທະນາ ຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຮ່ວມມືຢ່າງໃກ້ຊິດກັບລະບົບອົງການສະຫະປະຊາຊາດ ກໍຄືບັນດາອົງການເຄືອຂ່າຍ. ຄູ່ມືສະບັບນີ້ຈະບໍ່ເປັນພຽງຂໍ້ມູນຂ່າວສານທົ່ວໄປ, ແຕ່ເປັນເຄື່ອງມືເພື່ອສ້າງຄວາມເຂັ້ມແຂງ, ເຮັດໃຫ້ລະບົບອົງການສະຫະປະຊາຊາດມີຄວາມຊັດເຈນ ແລະ ເຂົ້າໃຈງ່າຍ, ເຮັດໃຫ້ວຽກງານຂອງອົງການມີຄວາມໂປ່ງໃສ ແລະ ເຂົ້າເຖິງໄດ້ງ່າຍ, ຊ່ວຍໃຫ້ບັນດາຂະແໜງການຜູ້ຈັດຕັ້ງປະຕິບັດວຽກງານການພັດທະນາ ແລະ ບັນດາຊ່ຽວຊານວິຊາການມີຄວາມເຂົ້າໃຈທີ່ເລິກເຊິ່ງຂຶ້ນໃນການຮ່ວມມືກັບອົງການຕ່າງໆຂອງອົງການສະຫະປະຊາຊາດຢ່າງມີຍຸດທະສາດ, ສາມາດເຊື່ອມສ້າງໃຫ້ກົມກຽວກັບບຸລິມະສິດແຫ່ງຊາດ ດັ່ງທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະ ໃຫ້ສອດຄ່ອງຢ່າງມີປະສິດທິພາບກັບບັນດາໂຄງການຮ່ວມມືເພື່ອການພັດທະນາແບບຍືນຍົງຂອງອົງການສະຫະປະຊາຊາດ. ກໍຄືຮັບປະກັນໃຫ້ທຸກທຶນຮອນການຊ່ວຍເຫຼືອທີ່ຖືກໝູນໃຊ້ນັ້ນ ສ້າງຜົນປະໂຫຍດສູງສຸດໃຫ້ປະຊາຊົນລາວ. ພິເສດ, ໃນໂອກາດດັ່ງກ່າວຍັງໄດ້ມີການເປີດນຳໃຊ້ຢ່າງເປັນທາງການ ສະແຕັມທີ່ລະນຶກ 70 ປີ, ເຊິ່ງເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງການຮ່ວມມືອັນຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ໃນໄລຍະເຈັດທົດສະວັດຜ່ານມາ. ການຮ່ວມມືດັ່ງກ່າວບໍ່ພຽງແຕ່ເປັນການປະກອບສ່ວນດ້ານນະໂຍບາຍ ແລະ ທຶນຮອນເທົ່ານັ້ນ, ແຕ່ເປັນການປະກອບສ່ວນອັນສຳຄັນເຂົ້າໃນການຍົກລະດັບຄວາມເປັນຢູ່ທີ່ດີຂຶ້ນໃຫ້ປະຊາຊົນລາວຢ່າງແທ້ຈິງ ແລະ ຊ່ວຍສ້າງສັງຄົມໃຫ້ມີຄວາມເຂັ້ມແຂງ, ສາມາດຮັບມືກັບການປ່ຽນແປງທີ່ເກີດຂຶ້ນໃນປັດຈຸບັນ, ເຊິ່ງໄດ້ກາຍເປັນຮາກຖານໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ຫັນປ່ຽນຕົນເອງຈາກປະເທດທີ່ບໍ່ມີຊາຍແດນຕິດທະເລ ໄປສູ່ປະເທດເຊື່ອມຈອດພາກພື້ນ ແລະ ສາກົນ. ທ່ານນາຍົກລັດຖະມົນຕີຍັງໄດ້ໃຫ້ກຽດຢ້ຽມຊົມການວາງສະແດງຜົນງານ 70 ປີແຫ່ງການຮ່ວມມື ຈັດໂດຍອົງການເຄືອຂ່າຍສະຫະປະຊາຊາດ ເປັນຕົ້ນໂຄງການຮ່ວມມືດ້ານສຸຂະພາບຈະເລີນພັນແມ່ຍິງ, ແມ່ເດັກອ່ອນ, ເດັກ ແລະ ເຍົາວະຊົນ, ຜົນງານແກະສະຫຼັກລະເບີດ ນຳສະເໜີໂດຍນັກກວດກູ້ໄວໜຸ່ມເພດຍິງ, ການຮັບມື ແລະ ຕອບໂຕ້ຕໍ່ໄພພິບັດ, ໂຄງການກາເຟວັນໃໝ່, ໂຄງການຢູເນສໂກ, ໂຄງການລະບົບອາຫານ ແລະ ໂພຊະນາການ. ສະແຕັມທີ່ລະນຶກ 70 ປີ ລາວ ສະຫະປະຊາຊາດ ສາມາດຫາຊື້ໄດ້ທີ່ໄປສະນີລາວທຸກສາຂາ. ສະຫາຍພົນໂທ ແສງນວນ ໄຊຍະລາດ ໄດ້ຮັບການແຕ່ງຕັ້ງເປັນເລຂາຄະນະບໍລິຫານງານພັກສະຫະພັນນັກຮົບເກົ່າແຫ່ງຊາດລາວ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຈັດຂຶ້ນໃນວັນທີ 21 ພະຈິກຜ່ານມາ ທີ່ສະຫະພັນນັກຮົບເກົ່າແຫ່ງຊາດລາວ ໂດຍການເປັນປະທານຂອງສະຫາຍພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະພັກ, ອະດີດການນຳອາວຸໂສ, ບຳນານ, ມີຜູ້ແທນສົມບູນທີ່ເປັນຕົວແທນໃຫ້ສະມາຊິກພັກອ້ອມຂ້າງອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ສະຫາຍ ພົນຈັດຕະວາ ພອນໃຈ ພັນທະວົງ ຄະນະບໍລິຫານງານພັກ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຜ່ານບົດລາຍງານການເມືອງຂອງອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດລາວ ສະໄໝທີ 4 2021 ຫາ 2025 ເຊິ່ງບັນດາສະຫາຍທີ່ເຂົ້າຮ່ວມໄດ້ຮັບຟັງ, ປະກອບຄຳຄິດເຫັນ ແລະ ຮັບຮອງເອົາລາຍງານການເມືອງ, ການນຳພາຂອງຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວ ຕໍ່ອົງການຈັດຕັ້ງມະຫາຊົນ, ບົດສຳຫຼວດການນຳພາຂອງຄະນະບໍລິຫານງານພັກສະຫະພັນນັກຮົບເກົ່າແຫ່ງຊາດລາວໃນ 5 ປີຜ່ານມາ. ກອງປະຊຸມໄດ້ຮັບຮອງເອົາມະຕິຕົກລົງແຕ່ງຕັ້ງຄະນະປະຈຳພັກ, ຄະນະບໍລິຫານງານພັກສະຫະພັນນັກຮົບເກົ່າແຫ່ງຊາດລາວ, ຮອງເລຂາ ແລະ ປະທານກວດກາ, ຮອງປະທານກວດກາ, ໂດຍກອງປະຊຸມໄດ້ເລືອກເອົາຄະນະປະຈຳພັກສາມສະຫາຍ ຄື ສະຫາຍພົນໂທ ແສງນວນ ໄຊຍະລາດ, ສະຫາຍພົນໂທ ວົງຄຳ ພົມມະກອນ, ສະຫາຍພົນຈັດຕະວາ ພອນໃຈ ພັນທະວົງ. ໃນນີ້ ສະຫາຍພົນໂທ ແສງນວນ ໄຊຍະລາດ ເປັນເລຂາຄະນະບໍລິຫານງານພັກສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫາຍພົນໂທ ວົງຄຳ ພົມມະກອນ ເປັນຮອງເລຂາ ທັງເປັນປະທານກວດກາຄະນະບໍລິຫານງານພັກ, ສະຫາຍພັນເອກ ນາງ ຄຳພູ ສິດທິເສນ ເປັນຮອງປະທານຄະນະກວດກາພັກ, ແຕ່ງຕັ້ງຜູ້ແທນສົມບູນສາມສະຫາຍ, ຜູ້ແທນສຳຮອງໜຶ່ງສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນໂອກາດດັ່ງກ່າວ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມຊົມເຊີຍຕໍ່ຜົນງານຂອງຄະນະພັກຊຸດເກົ່າທີ່ຍາດມາໄດ້ຕະຫຼອດໄລຍະ 5 ປີຜ່ານມາ, ເພື່ອສ້າງໃຫ້ມີການຫັນປ່ຽນຢ່າງລະອຽດ, ຈະແຈ້ງ, ສົມຄວນ, ເພື່ອສືບຕໍ່ຊີ້ນຳນຳພາໃນຕໍ່ໜ້າໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າກວ່າເກົ່າ ໃນວຽກງານຂອງສະຫະພັນນັກຮົບເກົ່າແຫ່ງຊາດລາວ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນເນັ້ນຕື່ມບາງບັນຫາ ຄື ສືບຕໍ່ຄົ້ນຄວ້າກຳນົດບັນດາໜ້າວຽກໃຫ້ແຈ້ງ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງຂອງຕົນ, ໂດຍສະເພາະການເປັນເຈົ້າການປຸກລະດົມຂົນຂວາຍເຕົ້າໂຮມຄວາມສາມັກຄີນັກຮົບເກົ່າ, ເຕົ້າໂຮມຜູ້ທີ່ມີເງື່ອນໄຂເຂົ້າໃນການຈັດຕັ້ງຂອງຕົນ, ເອົາໃຈໃສ່ເກັບກຳສະຖິຕິນັກຮົບເກົ່າແຕ່ລະເປົ້າໝາຍ, ຕິດຕາມຊຸກຍູ້ການປະຕິບັດນະໂຍບາຍດ້ານຕ່າງໆຕໍ່ນັກຮົບເກົ່າ, ປຸກລະດົມຂະບວນການແຂ່ງຂັນຂອງສະຫະພັນນັກຮົບເກົ່າ ເພື່ອໃຫ້ສະມາຊິກນັກຮົບເກົ່າໄດ້ເສີມຂະຫຍາຍມູນເຊື້ອອັນດີງາມຂອງຕົນ, ຕັ້ງໜ້າສຶກສາອົບຮົມ ແລະ ເປັນແບບຢ່າງທີ່ດີດ້ານຄວາມດຸໝັ່ນຂະຫຍັນພຽນ, ມານະຈິດປະຕິວັດ, ນ້ຳໃຈຮັກຊາດ, ການຕໍ່ສູ້ອັນພິລາອາດຫານ ແລະ ການເສຍສະຫຼະຂອງນັກຮົບປະຕິວັດ ໃຫ້ຊາວໜຸ່ມເຍົາວະຊົນຄົນຮຸ່ນຫຼັງ ສືບຕໍ່ເອົາໃຈໃສ່ປັບປຸງພັກໃຫ້ແໜ້ນແຟ້ນ ແລະ ເຂັ້ມແຂງ, ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ຮັບປະກັນໃນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງວຽກງານໃຫ້ບຸກຄົນຮັບຜິດຊອບ, ປະຕິບັດລະບອບຫົວໜ້າດຽວ ຕ້ອງກຳແໜ້ນໃຫ້ໄດ້ຫ້າຫຼັກການສາມທິດນຳໃນການກໍ່ສ້າງ ແລະ ປັບປຸງຕົນເອງຂອງພັກ, ໃຫ້ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກໃຫ້ລະອຽດ, ຈະແຈ້ງ, ເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ການເມືອງ, ຕໍ່ປະເທດຊາດ, ຕໍ່ປະຊາຊົນ, ສຸມສະຕິປັນຍາ, ບົດຮຽນປະສົບການ ເພື່ອເຮັດໃຫ້ສຳເລັດໜ້າທີ່ທີ່ພັກລັດ, ສະມາຊິກພັກ, ພະນັກງານມອບໝາຍໃຫ້. ຕ້ອງເອົາໃຈໃສ່ປັບປຸງບັນດາອົງການຈັດຕັ້ງມະຫາຊົນໃຫ້ເຂັ້ມແຂງ, ຕິດພັນກັບການສ້າງຂະບວນການແຂ່ງຂັນຮັກຊາດ, ພັດທະນາ, ເສີມຂະຫຍາຍບົດບາດຕາງໜ້າຂອງແຕ່ລະອົງການຈັດຕັ້ງ ໃນການປຸກລະດົມມະຫາຊົນເຂົ້າຮ່ວມສ້າງພັກ, ນຳພາການສ້າງ ແລະ ປັບປຸງເນື້ອໃນວິທີການເຄື່ອນໄຫວຂອງແຕ່ລະອົງການຈັດຕັ້ງ, ເຮັດໃຫ້ແຕ່ລະອົງການສາມາດເສີມຂະຫຍາຍບົດບາດສຶກສາອົບຮົມດ້ານການເມືອງແນວຄິດ, ທັງຮັບປະກັນນຳເອົາຜົນປະໂຫຍດຕົວຈິງມາໃຫ້ສະມາຊິກ ໂດຍການຄົ້ນຄວ້າ ແລະ ຊອກຫາທາງອອກໂດຍສະມາຊິກພັກໃນການສ້າງເສດຖະກິດ ເພື່ອມີລາຍໄດ້ໃຫ້ຄອບຄົວ, ປະກອບສ່ວນແກ້ໄຂຊີວິດການເປັນຢູ່ ແລະ ແກ້ໄຂຄວາມທຸກຍາກຂອງຄອບຄົວພະນັກງານລັດຖະກອນ, ສ້າງຄວາມຈູງໃຈ ແລະ ຜູກພັນຂອງມະຫາຊົນຕໍ່ແຕ່ລະການຈັດຕັ້ງທີ່ຕົນເຂົ້າຮ່ວມ, ສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີອັນເປັນປຶກແຜ່ນ, ເພີ່ມທະວີຄວາມສາມັກຄີເປັນເອກະພາບ, ຕ້ອງມີຄວາມເຂັ້ມແຂງໃນການຈັດຕັ້ງປະຕິບັດບັນດາຫຼັກການຈັດຕັ້ງ, ການເຄື່ອນໄຫວ ແລະ ດຳເນີນຊີວິດ, ຕ້ອງປັບປຸງແບບແຜນນຳພາ ແລະ ມີການແບ່ງໜ້າທີ່ຄວາມຮັບຜິດຊອບໃຫ້ຈະແຈ້ງ. ຫົວໜ້າຄະນະໂຄສະນາອົບຮົມສູນກາງພັກຕ້ອນຮັບຄະນະຜູ້ແທນໂທລະພາບແຫ່ງຊາດຫວຽດນາມ. ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ດູ ແທງ ໄຮ ຮອງອຳນວຍການຜູ້ປະຈຳການໂທລະພາບແຫ່ງຊາດຫວຽດນາມ ພ້ອມດ້ວຍຄະນະ ໃນໂອກາດມາເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 21 ພະຈິກຜ່ານມາ ທີ່ຄະນະໂຄສະນາອົບຮົມສູນກາງພັກ. ໃນພິທີ ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ການເຄື່ອນໄຫວວຽກງານ ເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງຄະນະໂທລະພາບແຫ່ງຊາດຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ. ເວົ້າລວມເວົ້າສະເພາະແມ່ນການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງໂທລະພາບແຫ່ງຊາດລາວ ແລະ ໂທລະພາບແຫ່ງຊາດຫວຽດນາມ ທີ່ມີມາແຕ່ດົນນານ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ໃນໂອກາດນີ້ ສະຫາຍ ດູ ແທງ ໄຮ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ຄຳພັນ ເຜີຍຍະວົງ ພ້ອມທັງແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ໃຫ້ກັບສະຫາຍ ຄຳພັນ ເຜີຍຍະວົງ ໄດ້ຮັບຊາບ, ໂດຍສະເພາະແມ່ນການເກັບກຳກະກຽມໃຫ້ການຖ່າຍທອດສົດພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ຈະມາເຖິງ, ເຊິ່ງໂທລະພາບແຫ່ງຊາດຫວຽດນາມ ພ້ອມໃຫ້ການສະໜັບສະໜູນຖ່າຍທອດສົດພິທີດັ່ງກ່າວ, ໂດຍຈະໄດ້ນຳລົດຖ່າຍທອດສົດພ້ອມອຸປະກອນ ແລະ ພະນັກງານມາຊ່ວຍສົມທົບກັບໂທລະພາບແຫ່ງຊາດລາວ ເພື່ອເຮັດໃຫ້ງານດັ່ງກ່າວປະສົບຜົນສຳເລັດ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຈີນ-ອາຊຽນເປັນຄູ່ການຄ້າໃຫຍ່ອັນດັບໜຶ່ງຂອງກັນແລະກັນ. ຕາມຂ່າວສານ CRI ລາຍງານໃນວັນທີ 20 ພະຈິກຜ່ານມາວ່າ ປີນີ້ແມ່ນຄົບຮອບ 15 ປີຂອງການສ້າງຕັ້ງເຂດການຄ້າເສລີຈີນອາຊຽນ ພາຍໃຕ້ການຊຸກຍູ້ຂອງນະໂຍບາຍການປອດພາສີ ແລະ ການອຳນວຍຄວາມສະດວກໃຫ້ການຄ້າອຸດສາຫະກຳຈີນອາຊຽນໄດ້ເສີມຂະຫຍາຍທ່າແຮງທີ່ຊ່ວຍຊຸກຍູ້ໜູນກັນຢ່າງເຕັມທີ່ ແລະ ໄດ້ສ້າງລະບົບການແບ່ງງານ ແລະ ການປະສານງານທີ່ເຊື່ອມໂຍງເຂົ້າກັນຢ່າງເລິກເຊິ່ງ. ຂະນະທີ່ຈີນອາຊຽນເປັນຄູ່ການຄ້າໃຫຍ່ອັນດັບໜຶ່ງຂອງກັນແລະກັນໃນ 5 ປີຕິດຕໍ່ກັນ, ການແລກປ່ຽນດ້ານເສດຖະກິດການຄ້າລະຫວ່າງສອງຝ່າຍຢ່າງມີຊີວິດຊີວາ ແລະ ຕັ້ງໜ້າ. ອີງຕາມຕົວເລກສະຖິຕິຂອງດ່ານພາສີຈີນ ປີ 2024 ຍອດມູນຄ່າການຄ້າສິນຄ້າລະຫວ່າງຈີນອາຊຽນມີເຖິງ 982 ຕື້ 100 ລ້ານໂດລາ, ເປັນສະຖິຕິສູງສຸດຄັ້ງໃໝ່ໃນປະຫວັດສາດ, ເພີ່ມຂຶ້ນ 16.9 ເທົ່າ ເມື່ອທຽບໃສ່ໄລຍະເລີ່ມຕົ້ນສ້າງເຂດການຄ້າເສລີຈີນອາຊຽນເມື່ອປີ 2002. ໃນ 10 ເດືອນຕົ້ນປີນີ້, ຍອດມູນຄ່າການຄ້າລະຫວ່າງຈີນອາຊຽນມີເຖິງ 862 ຕື້ 700 ລ້ານໂດລາ, ເພີ່ມຂຶ້ນ 8.2 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. 80 ກວ່າປະເທດສະໜັບສະໜູນແຜນການຍຸຕິການນຳໃຊ້ເຊື້ອເພີງຟອດຊິລ. ວິທະຍຸກະຈາຍສຽງຫວຽດນາມລາຍງານວ່າ ໃນລະຫວ່າງມໍ່ໆມານີ້ 80 ກວ່າປະເທດໄດ້ສະໜັບສະໜູນຂໍ້ສະເໜີຂອງບຣາຊິນ ກ່ຽວກັບການເຈລະຈາແຜນການດຳເນີນການລຶບລ້າງເຊື້ອເພີງຟອດຊິລ ຢູ່ກອງປະຊຸມຄັ້ງທີ 30 ບັນດາຝ່າຍເຂົ້າຮ່ວມກອບສົນທິສັນຍາຂອງສະຫະປະຊາຊາດກ່ຽວກັບການປ່ຽນແປງຂອງດິນຟ້າອາກາດ COP30 ເຊິ່ງພວມດຳເນີນຢູ່ນະຄອນເບເລມ ປະເທດບຣາຊິນ. ຂ່າວລະບຸຕື່ມວ່າ ຈຳນວນປະເທດທີ່ຮຽກຮ້ອງໃຫ້ຍົກສູງຄວາມຄາດຫວັງການເຈລະຈາ ແລະ ແກ້ໄຂສາເຫດຕົ້ນຕໍຂອງການປ່ຽນແປງດິນຟ້າອາກາດໄດ້ເພີ່ມຂຶ້ນຫຼາຍພໍສົມຄວນໃນໄລຍະຜ່ານມາ. ບັນຍາກາດຟົດຟື້ນດັ່ງກ່າວ ໄດ້ສະແດງໃຫ້ເຫັນຢ່າງຈະແຈ້ງໃນກອງປະຊຸມຖະແຫຼງຂ່າວທີ່ໄດ້ດຳເນີນໃນວັນດຽວກັນ ໂດຍການເຂົ້າຮ່ວມຂອງບັນດາລັດຖະມົນຕີທີ່ມາຈາກໂກລົມເບຍ, ແອັດສະປາຍ, ອັງກິດ, ເຄນຢາ, ເຢຍລະມັນ, ສຸແອດ ແລະ ນອກເວ, ເຊິ່ງເປັນປະເທດຜະລິດນ້ຳມັນອາຍແກັດລາຍໃຫຍ່. ທ່ານ ລູລາ ດາ ຊິລວາ ປະທານາທິບໍດີບຣາຊິນ ໄດ້ຍົກແນວຄວາມຄິດສ້າງແຜນການໃນວາລະກອງປະຊຸມ ແລະ ຖືນີ້ແມ່ນບຸລິມະສິດແຖວໜ້າໃນໂຄງການດຳເນີນງານຂອງກອງປະຊຸມ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 24 ພະຈິກ 2025 ເວລາ 6 ໂມງ 00 ນາທີ. ມວນອາກາດໜາວເຢັນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະສືບຕໍ່ເຢັນຫາໜາວເຢັນຢູ່ໃນແຕ່ລະພາກ ແລະ ອາກາດຈະໜາວເຢັນຫາໜາວເຢັນຫຼາຍຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ, ເຂດພູພຽງບໍລິເວນ, ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນແຂວງພາກໃຕ້ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປໃນທຸກພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 24 ຫາເວລາ 7 ໂມງຂອງວັນທີ 25 ພະຈິກ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 7 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 17 ຫາ 31 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 31 ອົງສາ. ພ າກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25% ຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກໃນໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.